ໄດ້ມີກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ປະຈຳປີ 2021 ຫາ 2025 ພ້ອມທັງຜ່ານທິດທາງແຜນການໃນຕໍ່ໜ້າ. ໃນວັນທີ 30 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ 5 ປີ 2021 ຫາ 2025 ແລະ ຜ່ານທິດທາງແຜນການ 5 ປີ 2026 ຫາ 2030 ໂດຍການເປັນປະທານຂອງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໃນນາມປະທານ, ພ້ອມດ້ວຍຄະນະ ແລະ ຕາງໜ້າຈາກແຂວງ, ນະຄອນຫຼວງວຽງຈັນ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ ໃນນາມຮອງປະທານຜູ້ປະຈຳການ ໄດ້ຂຶ້ນຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານ 5 ປີ 2021 ຫາ 2025, ຜົນສຳເລັດ, ຈຸດດີ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການ 5 ປີຕໍ່ໜ້າ. ໃນໂອກາດດຽວກັນນີ້, ທ່ານນາງ ວິໄລວັນ ບຸບຜານຸວົງ ກຳມະການ ທັງເປັນຫົວໜ້າຫ້ອງການ ກໍໄດ້ຂຶ້ນນຳສະເໜີຮ່າງສາມແຜນດຳເນີນງານແຫ່ງຊາດ ຄື ຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບລະຫວ່າງຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 4 2026 ຫາ 2030 ແລະ ຮ່າງແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030 ໂດຍສັງເຂບ. ພ້ອມກັນນີ້, ຍັງໄດ້ມີການປຶກສາຫາລືແລກປ່ຽນຄຳຄິດຄຳເຫັນໃນການຈັດຕັ້ງປະຕິບັດວຽກງານສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ ແລະ ການລຶບລ້າງການຈຳແນກ, ການປົກປ້ອງ ແລະ ການສົ່ງເສີມສິດທິແມ່ຍິງ, ເດັກ ຕາມການຈັດຕັ້ງປະຕິບັດຕົວຈິງໃນຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດ, ຂໍ້ຄົງຄ້າງ, ສິ່ງທ້າທາຍທີ່ເກີດຂຶ້ນ, ພ້ອມທັງຮ່ວມກັນຊອກຫາວິທີການແກ້ໄຂໃນຕໍ່ໜ້າ.